ວິທີການແບ່ງວຽກ ຫຼື ການບໍລິຫານວຽກ. ວຽກຈະມີຈັກປະເພດນັ້ນ ດຽວເຮົາໄປເບິ່ງກັນເນາະ. ວຽກຈະແບ່ງອອກເປັນສີ່ປະເພດດ້ວຍກັນ ວຽກທີ່ເຮົາເຮັດແຕ່ລະວັນ ແຕ່ລະວັນ. ວຽກທີໜຶ່ງ ຄືວຽກທີ່ສຳຄັນ ແລະ ເລັ່ງດ່ວນ. ວຽກທີສອງ ວຽກທີ່ສຳຄັນ ແລະ ບໍ່ເລັ່ງດ່ວນ. ວຽກທີສາມ ວຽກທີ່ບໍ່ສຳຄັນ ແຕ່ເລັ່ງດ່ວນ. ວຽກທີສີ່ກໍຄື ວຽກທີ່ບໍ່ສຳຄັນ ແລະ ບໍ່ເລັ່ງດ່ວນ. ສະນັ້ນໃນການເຮັດວຽກຂອງເຮົາໃນແຕ່ລະວັນເນາະ ເຮົາຄວນເຮັດວຽກທີ່ສຳຄັນ ແລະ ເລັ່ງດ່ວນໄປກ່ອນ. ວຽກທີ່ສຳຄັນ ແລະ ບໍ່ເລັ່ງດ່ວນ ເຮົາກໍປະເປັນມື້ຖັດໄປ ແລະ ວຽກທີ່ບໍ່ສຳຄັນແຕ່ເລັ່ງດ່ວນ ອັນນີ້ໃຫ້ຄົນອື່ນໄປເຮັດແທນກໍໄດ້. ວຽກທີ່ບໍ່ສຳຄັນ ແລະ ກໍບໍ່ເລັ່ງດ່ວນ ອັນນີ້ເຮົາບໍ່ຈຳເປັນຕ້ອງເຮັດກໍໄດ້ ຫຼື ອາດຈະໃຫ້ຄົນອື່ນໄປເຮັດແທນ ເພາະມັນບໍ່ສຳຄັນ ແລະ ກໍບໍ່ເລັ່ງດ່ວນ. ໃນທຸກໆວັນຂອງເຮົາ ເຮົາຕ້ອງແບ່ງວຽກອອກເປັນສີ່ແບບໃນແຕ່ລະວັນ ເຮົາຈຶ່ງຈະຮູ້ເຮັດວຽກໃນແຕ່ລະວຽກ ວ່າອັນໃດສຳຄັນ ອັນໃດບໍ່ສຳຄັນ. ເຮົາຕ້ອງຮູ້ແບ່ງເວລາ ແບ່ງວຽກຂອງເຮົາອອກ. ຖ້າເຮົາບໍ່ຮູ້ບໍລິຫານວຽກຂອງເຮົາ ເຮົາກໍຈະມານັ່ງອຸກໃຈວ່າ ເອະ ອັນນັ້ນກໍບໍ່ແລ້ວ ອັນນີ້ກໍບໍ່ແລ້ວ ຈັກຊິເຮັດວຽກໂຕໃດກ່ອນ ຈັກຊິຈັບໜ້າຊົນຫຼັງ ຈັກຊິບໍລິຫານວຽກແບບໃດ ຈັກຊິໃຊ້ໃຜໄປເຮັດວຽກເນາະ. ອັນນີ້ຂ້າພະເຈົ້າຈະຕົວຢ່າງໃຫ້ຟັງເນາະ. ຕົວຢ່າງຄືຢູ່ໃນບໍລິສັດເນາະ ຢູ່ໃນບໍລິສັດ ຢ່າງເຊັ່ນວ່າວຽກໄປສົ່ງເຄື່ອງ ວຽກໄປສົ່ງເຄື່ອງນີ້ສຳຄັນບໍ່? ກໍສຳຄັນເນາະ. ເລັ່ງດ່ວນບໍ່? ເນາະ ກະເລັ່ງດ່ວນ ແຕ່ມັນບໍ່ສຳຄັນປານໃດເນາະ ມັນບໍ່ສຳຄັນເຖິງວ່າເຮົາຕ້ອງໄດ້ໄປເອງໄດ໋ເນາະ ເຮົາຕ້ອງໄດ້ໄປເອງ. ອັນນີ້ວຽກທີ່ວ່າສຳຄັນເນາະ ແຕ່ເລັ່ງດ່ວນ ແຕ່ວ່າເປັນວຽກທີ່ຄົນອື່ນໄປແທນກໍໄດ້. ອັນນີ້ຄືເປັນສິ່ງທີ່ເຮົາຕ້ອງບໍລິຫານເນາະ ຕາມສະຖານະການ. ແຕ່ວ່າບາງວຽກທີ່ວຽກສຳຄັນແຕ່ເລັ່ງດ່ວນນີ້ເຮົາຕ້ອງໄດ້ເຮັດເນາະ ບາງວຽກນີ້ເຮົາຕ້ອງໄດ້ເຮັດດ້ວຍຕົວເອງເນາະ. ຢ່າງເຊັ່ນວ່າໄປປະຊຸມເນາະ ການໄປຝຶກອົບຮົມຈັ່ງຊີ້ເນາະ ເຮົາຕ້ອງໄດ້ໄປເອງເນາະ ອັນນີ້ຄົນອື່ນໄປແທນບໍ່ໄດ້ ອັນນີ້ເຮົາກໍຕ້ອງໄດ້ໄປເອງເນາະ. ຢ່າງເຊັ່ນວ່າ ຂ້າພະເຈົ້າຈະຕົວຢ່າງວຽກທີ່ບໍ່ສຳຄັນແຕ່ເລັ່ງດ່ວນ ວຽກທີ່ບໍ່ສຳຄັນເນາະ ແຕ່ວ່າເລັ່ງດ່ວນ. ຢ່າງເຊັ່ນວ່າອະນາໄມເນາະ ວຽກອະນາໄມເນຍ ມື້ນີ້ນີ້ຈະມີແຂກຄົນມາເຮືອນເດີເນາະ ວຽກອະນາໄມ ແຕ່ວ່າມັນເລັ່ງດ່ວນເດ້ ຖ້າສຳຄັນບໍ່ ກໍສຳຄັນເນາະ. ຢ່າງເຊັ່ນວ່າມັນມີໃບໄມ້ເນາະ ຊະ ປະມານ ກະບໍ່ຫຼາຍແລ້ວກະບໍ່ນ້ອຍ ແຕ່ຄວາມໝາຍຄືເຮັດກະໄດ້ ບໍ່ເຮັດກະໄດ້ຫັ້ນນະ ເຮັດກະໄດ້ ບໍ່ເຮັດກະໄດ້ ແຕ່ວ່າເຮົາໃຫ້ຄົນອື່ນເຮັດແທນກະໄດ້. ບັດນີ້ວຽກທີ່ບໍ່ສຳຄັນແລ້ວກະບໍ່ເລັ່ງດ່ວນ ວຽກທີ່ບໍ່ສຳຄັນແລ້ວກະບໍ່ເລັ່ງດ່ວນ ຢ່າງເຊັ່ນວ່າມີງານເນາະ ມີງານສັງສັນເນາະ ມີງານສັງສັນ ຫຼືວ່າມີງານຫຼິ້ນງານກິນເນາະ ຢ່າງເຊັ່ນວ່າຄົນໂທມາຊວນເນາະ ໂທມາຊວນ ອັນນີ້ມັນກໍເປັນວຽກທີ່ບໍ່ສຳຄັນປານໃດເນາະ ລະມັນກໍບໍ່ໄດ້ເຖິງວ່າຕ້ອງເລັ່ງດ່ວນປານໃດເນາະ. ອັນນີ້ເຈົ້າຈະໄປຫຼືບໍ່ໄປກໍແລ້ວແຕ່ເນາະ ເຈົ້າຈະເຮັດຫຼືບໍ່ເຮັດກໍແລ້ວແຕ່. ອັນນີ້ຄືວຽກທີ່ບໍ່ສຳຄັນແລ້ວກໍບໍ່ເລັ່ງດ່ວນ. ສະນັ້ນໃນແຕ່ລະວັນຂອງເຮົາເນາະ ເຮົາຄວນບໍລິຫານເວລາ ເຮົາຄວນບໍລິຫານວຽກແບບໃດ ໃຫ້ມັນຖືກຕາມສະຖານະການ ແລ້ວກໍຖືກຕາມກັບຕົວເອງ. ອັນນີ້ຝາກໄວ້ ຂ້າພະເຈົ້າແບ່ງປັນຢູ່ທີ່ການບໍລິຫານວຽກ ຄວນແບ່ງອອກເປັນສີ່ປະເພດດ້ວຍກັນ ແລ້ວທຸກຄົນຈະເຮັດວຽກໄດ້ງ່າຍຂຶ້ນ ສະບາຍໃຈຂຶ້ນເນາະ. ຝາກໄວ້. ຂ້າພະເຈົ້າ ໂຄດອຳໄພ ບຸນມະນີ ສະບາຍດີ.